ະຊຸມສະຫຼຸບໂຄງການຮ່ວມມືລາວ-ອົງການສະຫະປະຊາຊາດ ພັດທະນາທົດແທນການປູກຝິ່ນຢູ່ແຂວງຫົວພັນ ແຕ່ປີ 2016 ຫາ 2025 ໄດ້ຈັດຂຶ້ນໃນວັນທີ 6 ພະຈິກ 2025 ທີ່ໂຮງແຮມດັບເບິນທີ ນະຄອນຫຼວງວຽງຈັນ. ຝ່າຍລາວເຂົ້າມີ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຫົວພັນ, ພັນເອກ ຈັນທອນ ເຮືອງຄຳໄຊ ຫົວໜ້າຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ. ຝ່າຍອົງການສະຫະປະຊາຊາດເຂົ້າຮ່ວມໂດຍ ທ່ານ ຊອງໂຮ ຮວງ ຫົວໜ້າຫ້ອງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳປະຈຳລາວ, ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ພັນຕີ ທອງຈັນ ສວງພູທອນ ຮອງຫົວໜ້າພະແນກຫຼຸດຜ່ອນການສະໜອງສານເສບຕິດ ຫ້ອງການກວດກາການ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ໂຄງການຮ່ວມມືລາວ-ອົງການສະຫະປະຊາຊາດ ພັດທະນາທົດແທນປູກຝິ່ນຢູ່ແຂວງຫົວພັນ ແຕ່ປີ 2016 ຫາ 2025 ໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກປະເທດສະຫະລັດອາເມລິກາ, ລຸກຊຳບວກ, ເຢຍລະມັນ ແລະ ຍີ່ປຸ່ນ, ໂດຍການຈັດຕັ້ງປະຕິບັດຜ່ານອົງການສະຫະປະຊາຊາດເພື່ອຄວບຄຸມຢາເສບຕິດ ແລະ ຕ້ານອາຊະຍາກຳ, ກວມເອົາໜ້າວຽກຄື ການພັດທະນາທົດແທນການປູກຝິ່ນ, ການບຳບັດປິ່ນປົວຜູ້ຕິດຢາເສບຕິດຊຸມຊົນ, ວຽກງານສຳຫຼວດຊຸມຊົນ, ການຄຸ້ມຄອງຊາຍແດນ, ການສຳຫຼວດຝິ່ນ, ການສຳຫຼວດຜູ້ຊົມໃຊ້ຢາເສບຕິດ, ການສ້າງຂີດຄວາມສາມາດຂອງພະນັກງານທ້ອງຖິ່ນ ແລະ ກິດຈະກຳອື່ນໆ. ໂຄງການໄດ້ຈັດຕັ້ງປະຕິບັດຢູ່ 38 ບ້ານໃນສີ່ເມືອງ ເປົ້າໝາຍແຂວງຫົວພັນຄື ເມືອງຊອນ, ເມືອງຊຳເໜືອ, ເມືອງຊຳໃຕ້ ແລະ ເມືອງຂວັນ. ຈຸດປະສົງຂອງໂຄງການເພື່ອແນໃສ່ແກ້ໄຂບັນຫາການລັກລອບປູກຝິ່ນຂອງປະຊາຊົນ ແລະ ຊຸກຍູ້ການສະໜອງທາງດ້ານສະບຽງອາຫານ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນ ພາຍຫຼັງຢຸດເຊົາຈາກການປູກຝິ່ນ. ໃນນີ້ ຂະແໜງການລ້ຽງສັດ ປີ 2018 ໂຄງການໄດ້ມອບງົວແມ່ພັນໃຫ້ປະຊາຊົນລ້ຽງໃນ 19 ບ້ານ, ມີ 38 ຄອບຄົວ, ລວມຈຳນວນ 100 ໂຕ. ມາຮອດປີ 2023 ມີງົວ 391 ໂຕ. ບຳບັດປິ່ນປົວຜູ້ຕິດຝິ່ນຢູ່ສູນບຳບັດໄດ້ 100 ຄົນ. ໃນການປູກກາເຟ, ຂະຫຍາຍພື້ນທີ່ປູກກາເຟໃຫ້ປະຊາຊົນ 800 ຄອບຄົວ ຢູ່ 20 ບ້ານ, ມີສວນກາເຟ 800 ເຮັກຕາ.